ຄັບ ທັກທາຍສະບາຍດີຄັບພີ່ນ້ອງ, ມື້ນີ້ພໍ້ກັບເຮົາຄືເກົ່າ ຈັດສີເຊັ່ນເຄີຍ. ພໍມາຮອດລະດູການໄຖນາເນາະທຸກຄົນ, ດຳໄຮ່ດຳນາແລ້ວບາດນີ້. ປີນີ້ຄາດຄະເນວ່າເຂົ້າໜ້າຈະແພງເນາະ. ນີ້ຕອນນີ້ເຮົາຢູ່ທົ່ງໄຮ່ທົ່ງນາທຸກຄົນ, ເບິ່ງບັນຍາກາດ. ຕອນນີ້ກໍຈະອອກໄປລຸຍນາຂອງຕົວເອງເນາະ, ຫຼັງຈາກທີ່ວ່າບໍ່ໄດ້ເຮັດມາກໍຫຼາຍປີ, ປ່ອຍເຂົາເຊົ່າ ເຂົາປ່ອຍເຂົາເຮັດ ແລ້ວກໍເຮົາກໍຈະແບ່ງປັນກັນກິນ. ແຕ່ວ່າປີນີ້ຄາດວ່າເຂົ້າໜ້າຈະແພງ ແລ້ວກໍຫຍັງເນາະ, ແລ້ວກໍພໍມີເວລາແດ່ໜ້ອຍໜຶ່ງ, ພໍມີເວລາກໍຈະດຳເນີນການເອງ ເພື່ອຈະບໍ່ໄດ້ຊື້ເຂົ້າຕໍ່ໄປທຸກຄົນ. ໄປ ດຽວພາໄປຊົມບັນຍາກາດຢູ່ນາເຮົາເລີຍທຸກຄົນ. ໂອ້ຍ ມີແຕ່ໜາມ. ຕອນນີ້ເຮົາມາຮອດນາເຮົາແລ້ວ, ດຽວມາເບິ່ງກ້າເຮົາທຸກຄົນ. ກ່ອນຊິດຳກໍຕ້ອງເອົາກ້າຂຶ້ນກ່ອນເນາະ ຈັ່ງຊີ້ ຖືວ່າກ້າໜ້ອຍແດ່ນີ້. ຕອນນີ້ທີມງານເຮົາລົງໄປຢູ່ສາມສີ່ຄົນລະ. ງຽບແດ່ຕິ. ນີ້ຖືວ່າດຳໄດ້ໜ້ອຍໜຶ່ງເນາະ ດຽວຈະລົງມືເລີຍ. ອໍ ຈະໜາມສັບນີ້. ໃນການເຮັດນາຂອງພວກເຮົາຄັ້ງນີ້ກໍຄາດຄະເນສູງເນາະ ວ່າຈະໄດ້ຜົນຕອບຮັບສູງ ຫຼືວ່າຜົນຕອບຮັບທີ່ວ່າໃຫ້ມັນເພິ່ງພໍໃຈນະ ສົມກັບຄວາມຕັ້ງໃຈຂອງເຮົາ. ຈາກທີ່ຜ່ານມາເຮົາກໍໃຫ້ຄົນອື່ນເຮັດເນາະ ເປັນເວລາຢູ່ຫຼາຍປີ. ມື້ນີ້ກໍໄດ້ຕັດສິນໃຈລອງມາລອງເຮັດເອງເບິ່ງວ່າມັນຈະໄດ້ສ່ຳໃດທຸກຄົນເອີຍ. ແຕ່ກໍມີຂໍ້ເສຍຢ່າງໜຶ່ງເນາະ ໃນທີມງານຂອງເຮົາເຈີບັນຫານັ້ນກໍຄື ເຂົ້າຕົ້ນກ້າຂອງເຮົາມັນບໍ່ຄ່ອຍງາມປານໃດ ແລະ ປີນີ້ເປັນປີທີ່ຝົນມາຫຼ້າທີ່ສຸດ, ທີມງານຂອງເຮົາກໍຕຽມຕົວບໍ່ຄ່ອຍທັນເນາະ. ປີນີ້ຄາດຄະເນວ່າເຂົ້າໜ້າຈະລາຄາພຸ່ງເນາະທຸກຄົນເນາະ. ນີ້ກໍຄືຊາວບ້ານເພິ່ນກໍໄດ້ຕຽມຕົວເຮັດເນາະ ນາ. ອາຊີບເຮັດນາຊາວບ້ານແຖວນີ້ກໍຈະເຮັດບໍ່ໄດ້ເນາະ ຈະໄດ້ເຮັດເປັນປີເປັນປີ, ບາງຄົນເຮັດໜ້ອຍເຮັດຫຼາຍກໍວ່າກັນໄປເນາະ. ຕອນນີ້ກໍເສັດເປັນທີ່ຮຽບຮ້ອຍນະທຸກຄົນ ໄດ້ສອງໄຮ່ ເນື່ອງຈາກວ່າມື້ນີ້ກໍມາສວຍເຕີບ ມື້ທຳອິດແດ່ເນາະ. ມື້ແລງຊິຕໍ່ໃໝ່ ມັນບໍ່ທັນເຂົ້າທີ່ເຂົ້າທາງຢູ່. ປີນີ້ກໍເປັນປີທຳອິດເນາະ ທີ່ເຮົາໄດ້ລົງມືເຮັດເອງທຸກຄົນເອີຍ. ນັບຈາກແຕ່ວ່າໃນຮອບ 3-4 ປີທີ່ຜ່ານມາ ຖືວ່າດົນເຕີບ. ສະຖິຕິກະຫວ່າງປີ 2-3 ປີທີ່ຜ່ານມາກະເຂົາເຮັດກະປະມານຢູ່ 100 ກວ່າສອບພຸ້ນແຫຼະທຸກຄົນເອີຍ. 100 ກວ່າສອບມັນກະຖືກຢູ່ປະມານຈັກໂຕນນໍ 30 ຕໍ່ໂຕນ ປະມານຢູ່ 3-4 ໂຕນ ແລ້ວກະ 70-30 ເນາະ ກັບແບ່ງເຈົ້າຂອງທີ່ດິນ. ແຕ່ປີນີ້ເຮົາມາລອງເບິ່ງເຮັດເອງທຸກຄົນ ເພາະວ່າຖ້າປີໃດງາມກະ ອັນສ່ຳຄອບຄົວເຮົາຫັ້ນ ປີໜຶ່ງລະ 20 ປາຍ ຫຼື 30 ກະສອບກະກຸ້ມກິນເນາະ. ມັນກະຖືກຢູ່ໂຕນໜຶ່ງໂຕນປາຍ ກະກຸ້ມກິນໝົດປີ. ຖ້າຊື້ກະຫຼາຍລ້ານເຕີບຢູ່ເນາະ. ເຂົ້າກໍບໍ່ແພງເນາະ ວ່າກໍມາແພງປີກາຍ ປີນີ້ມາຟັງເບິ່ງວ່າມັນຊິແພງບໍ່ ແຕ່ຢາກອອກແນວໂນ້ມໄປແພງເນາະ. ຄືປັດຈຸບັນກໍກະສອບໜຶ່ງກໍປະມານຢູ່ 700,000 ປາຍ ພັນກວ່າບາດເນາະ. ແລ້ວກໍມາລອງລຸ້ນເບິ່ງເນາະທຸກຄົນ ປີນີ້ເຮົາຊິໄດ້ຈັກກະສອບພຸ້ນແຫຼະ ເກັບກ່ຽວພຸ້ນລະ. ແຕ່ວ່າເຮົາຈະບໍ່ໄດ້ເຮັດເບິດເນາະ ຖ້າວ່າເຮັດເບິດກໍໜ້າຈະບໍ່ໄຫວ ເນື່ອງຈາກວ່າແຮງງານບໍ່ຄ່ອຍຫຼາຍ ແລ້ວກໍຄັນຊິວ່າກໍເກີນຈຳເປັນເນາະ ເອົາມາຫຼາຍໆ ກໍເອົາໄວ້ຂາຍກໍມັນບໍ່ຄຸ້ມສ່ຳນ້ຳມັນນະ ຂາຍເຂົ້າຂາຍນ້ຳມັນໄດ້ບໍ່ຫຼາຍ ຄັນຊິເວົ້າ ມັນບໍ່ຄືເຄື່ອງຈັກເຮັດ ແຕ່ວ່າລົງມືລົງແຮງເຮັດນີ້ ມັນຈະບໍ່ຄຸ້ມເນາະ. ນີ້ເຮົາລອງເບິ່ງປະມານຢູ່ 10 ກວ່າໄຮ່ ຖ້າວ່າໄດ້ຕາມເປົ້າໝາຍ ໃສ່ປຸ໋ຍງາມ ກໍຊິໄດ້ໝ່ອງ 50 ກະສອບເນາະ ຖືວ່າຫຼາຍເດ້ 50 ກະສອບທຸກຄົນ ສອງຄອບຄົວນີ້ກຸ້ມ. ມື້ນີ້ເຮົາໄດ້ພັກທ່ຽງເນາະ ໄດ້ເດີນທາງກັບ ເນື່ອງຈາກວ່າມາວັນເສົານີ້ສວຍເຕີບ ເພາະວ່າເປັນມື້ທຳອິດແດ່ ບໍ່ທັນເຂົ້າທີ່ເຂົ້າທາງ ຖືວ່າມື້ທຳອິດກໍເປັນຈັ່ງໃດເວີຍ ເຈັບຫຼັງເຈັບແອວ ມື້ແລງພຸ້ນລະຊິເຈັບແຮງ. ໂຊກດີແຕ່ວ່າມັນບໍ່ແດດແຮງປານໃດເນາະ ບໍ່ມີແດດຊ້ຳນະ ແຕ່ວ່າມັນກໍຍັງເອົາໆເນາະ. ຖາມວ່າເຮັດນາເກັ່ງບໍ່ ເປັນບໍ່ ກໍພໍໄດ້ເນາະ ຄືເຮົາກໍຄົນບໍ່ແມ່ນຄົນເຂດນີ້ ບໍ່ແມ່ນຄົນເຂດທົ່ງຊະ ຊິເວົ້າລວມແລ້ວກໍເຮົາກຳລັງມາແອບເຮັດນຳໝູ່ ແຕ່ກໍພໍເປັນຢູ່. ໃນແຖບດອນບ້ານເຮົາ ເມືອງເຮົານີ້ ຍັງເປັນເຂດຊົນນະບົດເນາະທຸກຄົນເນາະ ຈະບໍ່ທັນເຫັນເປັນວ່າມີລົດໄຖນາ ແບບວ່າລົດໄຖໃຫຍ່ບໍ່ ຍັງເປັນລົດໄຖເດີນຕາມ ແລ້ວກໍບໍ່ທັນມີລົດດຳນາເນາະ. ຕາມທີ່ເຮົາເຫັນໃນຕົວເມືອງທີ່ເຮົາເຄີຍໄປຫັ້ນ ເຂົາເຈົ້າມີລົດດຳນາຮັບຈ້າງແລ້ວເນາະ ແລ້ວກໍມີລົດໄຖນາ ໄຖໃຫຍ່ທີ່ບໍ່ຕ້ອງເດີນຕາມ ແລ້ວກໍມີລົດກ່ຽວເຂົ້າເລີຍ ພົ່ນໃນໂຕເລີຍ ຖືວ່າພັດທະນາດີເນາະ. ແຕ່ວ່າບ້ານເຮົາກໍຍັງດັ້ງເດີມແຕ່ໃດມາ ພັດທະນາຂຶ້ນໜ້ອຍໜຶ່ງກໍຄື ຈາກລົດໄຖເດີນຕາມຫາງສະຫຍາມລຸ້ນອັນນັ້ນ ລຸ້ນໃຫຍ່ໆ ສອງເກຍຫະ ໜັກແຮງລຸ້ນນະ. ປັດຈຸບັນນີ້ກຳລັງມາເຫັນລຸ້ນຫາງອີ່ຫຍັງລະ ນິວພລັສບໍ່ ຫຼືຫາງອີ່ຫຍັງນີ້ ຫາງນ້ອຍ ເຂົາເຮັດ ແຕ່ວ່າມາລອງໄຖຂອງເຂົາງ່າຍເນາະ ລອງໄຖຢູ່ ສະບາຍ ມັນບໍ່ໜັກທຸກຄົນເອີຍ. ແຕ່ວ່າເຮົາຍັງໃຊ້ລົດລຸ້ນເກົ່າເນາະ ເພາະວ່າບໍ່ທັນມີງົບຈະປ່ຽນເນາະ ມັນກໍຍັງໃຊ້ໄດ້ແດ່ ແຕ່ວ່າເວົ້າເລື່ອງຄວາມສະດວກສະບາຍກໍບໍ່ໄຫວລຸ້ນໃໝ່ເນາະ. ເທົ່າໃດເພິ່ນຊື້ຂອງໂມ້ປູນ? ຫົວປະມານ 10 ປາຍ ແມ່ນບໍ່ ຫຼືວ່າເທົ່າໃດ 10 ບໍ່? ບໍ່ ປະມານ 10 ນີ້ແຫຼະ. ໂອ້ ແພງເນາະ ແພງ ແລ້ວມັນເປັນອັນນັ້ນເນາະ ມໍເຕີເນາະ ບໍ່ແມ່ນຈັກ ແມ່ນ ແຕ່ວ່າ ໄຟຟ້າ. ໃຄດອກ ມີແຕ່ສວນເຂົາ ສວນເຂົາ ແຕ່ສວນເຂົາແຫຼະ ບໍ່ມີຜູ້ທີ່ຈ້າງ ຈ້າງຍັງບໍ່ແລ້ວ ເບິດສອງສາມແສນແລ້ວນະ ຈ້າງຫະ ຍັງບໍ່ແລ້ວຢູ່ ແຕ່ຈັ່ງວ່າຈະຂຶ້ນຫົວຢາກປູນແຂງ. ໂອ້ ຍາມຝົນອັນນີ້ ແມ່ນແຫຼະ ຍາມຝົນຍາມມັນແຂງ ແຊບເນາະ. ຫວ່ານເຂົ້າແລ້ວ ຊິຊວນຄຳມາຕີ. ໂອ້ ຫຼາຍເຕີບເນາະ ລະໄຖໄວ້ ພໍດີເບິດຫັ້ນຄືກັນເນາະ. ຕາຍໄດ້ ຈະວ່າໜ້ອຍບໍ່ ເຮັດຕັ້ງແຕ່ກອງຕະກາລົງໄປ. ຊິດຳເອົາແຕ່ວ່າ ບໍ່ໄດ້ດຳ ເພິ່ນວ່າຊິພາຍເອົາ. ອໍ ພາຍເອົາ ໜ້າເຂົ້າຫວ່ານ. ແມ່ນແລ້ວນະ. ໄດ້ເທົ່າໃດກໍເອົາໄປ ໄປໄດ້ກິນຊະ ຊິນະຄຸຍແນ່ແຫຼະ ເອົາມາແຫ່ໄວ້ໄດ້ສອງມື້. ຮະ? ສາມສອບໄປໄດ້ນີ້. ອີຫຍັງ? ຄຸຍຂາວສອບໜຶ່ງ ບໍ່ໄດ້ອ້ອຍມັນ ບໍ່ໄດ້ອ້ອຍມັນຂຽວ. ເອົາ ກັບເຂົ້າມາສູ່ລອບແລງທຸກຄົນເອີຍ ເດີນທາງເຂົ້າມາ ຝົນຕົກຍິບໆ ຍິບໆ ໜ້ອຍໜຶ່ງ. ໂອ້ ມີແຕ່ສຽງລົດ ສຽງລົດໄຖ ສຽງຄົນເນາະ ໃນໄຮ່ໃນນາຊ່ວງນີ້ ເພາະວ່າເປັນຕາມລະດູການເນາະ ຮອດລະດູດຳແລ້ວ. ໃຜກໍລົງໄມ້ລົງມື ເພາະວ່າຝົນຕົກ ກຳລັງມາຕົກເນາະ ໃຜກໍລົງເບິດ ພ້ອມກັນເບິດປີນີ້ ເພາະວ່າຝົນຕົກຊ້າຫຼາຍ ໄຖຮຸດກໍຍັງໄດ້ແຕ່ໄຖ ໄຖຮຸດແລ້ວກໍພົ່ນພ້ອມກັນເລີຍ ບໍ່ໄດ້ໄຖປະ ຫຼາຍຄົນກໍໄດ້. ນີ້ ໃຫ້ເບິ່ງບັນຍາກາດຍາມແລງເລີຍທຸກຄົນເອີຍ ຊ່ວງ 3 ໂມງເນາະ ຕອນນີ້ເຮົາອອກມາ 3 ໂມງ. ມີສຽງຂຽດ ສຽງຄົນຮ້ອງ ສຽງນົກ ສຽງກາ ອິດອອດ ອິດອອດ. ໄປທຸກຄົນ ລົງນາເຮົາບັດນີ້. ບໍ່ກິນບໍ່? ໂອ້ຍ ມັນຫຼາຍແທ້. ອ້າວ ຕັ້ງຢູ່ລຸ່ມຫັ້ນນະ. ກົງມາຕິເປັບຊີ ພໍບໍ່ມາ ລາວບໍ່ກິນເປັບຊີ ເອັມຮ້ອຍ. ຂ້ອຍກໍບໍ່ປານໃດ ອາດຈະປົງສົ່ງສະປອນເຊີນະ. ເມືອກັບປ່ຽນນຳລາວເປີ ສະປອນເຊີປຸກເທົ່າໃດເດ? ສຳຄັນ ເອັມຮ້ອຍ 10 ພັນ. ກົງເອົາເປັບຊີມາໃຫ້ອ້າຍກິນນະ. ເຈົ້າລາວຊິໃຫ້ຫະ. ບໍ່ ບໍ່ ບໍ່ຢາກ. ເອົາກົງລົງດຸມ. ໃສ່ກະເຮົາ ອັນນີ້ ເກີບກໍຂາດເລີຍ ບໍ່ແມ່ນຂາດນະ ຫຼຸດ. ເກີບບໍ່ຊື້ໃໝ່ລະນະກົງ. ຂາດຂະໜາດໃດ. ນັ່ງກິນເບຍຢູ່ໆ ເກີບໄປເຜົາໄຟກົງ ກໍບໍ່ເຄີຍເຫັນຄືກັນ. ໄປເອົາກາຍແມ່ບໍ່? ບໍ່ ໄປເອົາໂລດ. ອັນນີ້ຂອງເຮົາຕະຫວາ? ຜູ້ໃດໃຊ້ນະ? ອີພໍ່ ໃຫ້ເດ້. ແມ່ ຜູ້ໃດໃຊ້ນະ? ແມ່ ແມ່ ຍາຍໄປຖາມວ່າຜູ້ໃດໃຊ້ນະຫັ້ນນະ. ຍ່າງໄປຖາມຢູ່ກົງ. ຫາຜູ້ຊາຍ. ກະມັນສັ້ນຫຼາຍຈົນວ່າບໍ່ໄດ້ຕັດເນາະ ສັ້ນແຮງຫຼາຍ. ອ່ອນນີ້ແຫຼະຢູ່. ມັນຄົນລະຖົງມືຈ້າ. ເອີ ມີສອງອັນ 5,000 ຈ້າ ສອງຄູ່. ຮ້ອນໂພດ ແລ້ວ ເຂົາຍັງວ່າບໍ່ແດດເດ້ນີ້. ຮ້ອນ. ຄັນແດດນີ້ມັນຊິແລ້ວກວ່ານີ້. ໄປ ລົງມືເລີຍເຮົາ. ເຈົ້າກໍຕົກລົງໄປນາເລີຍ ອີພໍ່ລາວຂາດນາ ເຈົ້າກໍຈໍລົດລາວຕົກ. ເອົາກະຢ່າເຖາະ. ແມ່ນສຸດຂອບຟ້າຈະເຫັນນາ. ນ້ຳຫຼາຍຢູ່ເວີຍ. ຫຼາຍເຕີບບໍ່ມື້ນີ້? ຖືວ່າມື້ນີ້ຈົບສິ້ນພາລະກິດເຮົາທຸກຄົນ. ບໍ່ແລ້ວ ບໍ່ແລ້ວຄືເກົ່າ ຄ່ຳກ່ອນ. ເມື່ອຍແຮງເນາະ ດຳນາມື້ນີ້ ເມື່ອຍແຮງອີ່ຫຼີ. ມື້ທຳອິດແດ່ ບໍ່ຢາກງາມປານໃດ. ບຳລຸງ ບຳລຸງກ່ອນ ດ້ວຍສະເຕັບຊິວມະນາວ. ຈັກໂມງແລ້ວຫະ? ທີ່ຈິງກໍໜ້າຈະບໍ່ທັນຄ່ຳເນາະ ປະມານຢູ່ 4-5 ໂມງນີ້ແຫຼະ. ແຕ່ວ່າຟ້າວມາຫາໜຶ້ງເຂົ້າໜຶ້ງນ້ຳເນາະ ຊາມເຮັດກິນເຮັດຢາກ ພໍດີຄ່ຳທຸກຄົນເອີຍ. ເອົາ ກິນໃຫ້ເບິດຕິ. ພາລະກິດມື້ນີ້ກໍຈະໄດ້ສິ້ນສຸດພຽງເທົ່ານີ້ເນາະທຸກຄົນເນາະ. 6 ໂມງຍັງບໍ່? 6 ໂມງຍັງ. ມື້ອື່ນຈະໄດ້ມາອັບເດດຕໍ່.